ວາມພ້ອມກ່ອນເກມຂອງທີມຊາດລາວ ໜ້າຈະເອີ້ນຄວາມໝັ້ນໃຈມາໄດ້ຫຼາຍທີ່ສຸດ ບໍ່ຫຼາຍກໍໜ້ອຍ, ເພາະວ່າກ່ອນໄດ້ເລີ່ມລາຍການແຂ່ງຂັນນີ້ ແມ່ນທີມຊາດລາວແມ່ນໄດ້ໄປບຸກສະເໝີກັບທີມຊາດໄທ 1 ປະຕູຕໍ່ 1. ເຖິງແມ່ນວ່າຕົວຜູ້ເລ່ນຂອງທີມຊາດລາວເຮົາຈະເປັນລອງທີມຊາດໄທກໍຕາມ, ຊຶ່ງທີມຊາດລາວຂອງພວກເຮົາກໍຍັງນຳທັບໂດຍແກນນຳຢ່າງ ເພັດດາວອນ ພຸດທະໄຊ ແລະ ກັບຕັນທີມຂອງພວກເຮົາ ນັ້ນກໍຄື ບຸນພະຈັນ ບຸນກອງ, ໂດຍທີ່ທຸກຄົນພ້ອມລົງສະໜາມໃນນັດການແຂ່ງຂັນໃນນັດນີ້ທີ່ຈະພົບກັບທີມຊາດຫວຽດນາມ. ສ່ວນທາງດ້ານທີມຊາດຫວຽດນາມ ທີ່ມາຫວັງກູ້ສັດທາໃນທົວນາເມັນນີ້ ທີ່ມີຜົນງານອຸ່ນເຄື່ອງທີ່ເກົາຫຼີໃຕ້ໄດ້ໜ້າປະທັບໃຈທີ່ສຸດ ຫຼັງຄວ້າໄຊຊະນະສາມນັດລວດ, ເຊິ່ງເກມລ່າສຸດແມ່ນສາມາດເອົາຊະນະ ຊົນບຸດ ອຸນໄດ ຊຸດບີ 3 ປະຕູຕໍ່ 1. ເຊິ່ງແນ່ນອນວ່າຕົວຜູ້ຫຼິ້ນຫຼັກຂອງທີມຊາດຫວຽດນາມນີ້ ແມ່ນຈະນຳໂດຍ ຫງຽນ ຄວາງຮາຍ ແລະ ຫງຽນ ອົງດຶກ, ພ້ອມທັງມີກອງໜ້າທີ່ໂອນສັນຊາດມາຈາກຢູໂຣບທີ່ພ້ອມຈົບສະກໍ. ທີມຊາດຫວຽດນາມມອງຂ້າມທີມຊາດລາວ, ພ້ອມທັງວິເຄາະໂຕເອງວ່າຈະເປັນແຊ້ມໃນລາຍການນີ້ໃຫ້ໄດ້, ໂດຍທີ່ຈະຜ່ານຮອບແບ່ງກຸ່ມໄດ້ຢ່າງແນ່ນອນ. ໃນຮອບແບ່ງກຸ່ມຂອງທີມຊາດຫວຽດນາມມີສີ່ນັດດັ່ງນີ້: ໃນວັນທີ 9 ເດືອນ 12 2024 ແມ່ນຈະພົບກັບທີມຊາດລາວ ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ແຂ່ງຂັນໃນເວລາ 20 ໂມງ 00 ນາທີ. ເກມທີສອງ ແມ່ນທີມຊາດຫວຽດນາມຈະໄດ້ພົບກັບທີມຊາດອິນໂດເນເຊຍ ແຂ່ງຂັນໃນເວລາ 20 ໂມງ 00 ນາທີ, ແຂ່ງຂັນໃນວັນທີ 15 ເດືອນ 12 2024. ນັດທີສາມ ແມ່ນທີມຊາດຫວຽດນາມແມ່ນຈະໄດ້ແຂ່ງຂັນພົບກັບທີມຊາດຟີລິບປິນ ແຂ່ງຂັນໃນວັນທີ 18 ເດືອນ 12 2024 ແຂ່ງຂັນໃນເວລາ 20 ໂມງ 00 ນາທີ. ແລະ ເກມທີສີ່ ເກມສຸດທ້າຍໃນຮອບແບ່ງກຸ່ມ, ທີມຊາດຫວຽດນາມແມ່ນຈະໄດ້ແຂ່ງຂັນກັບທີມຊາດມຽນມາໃນວັນທີ 21 ເດືອນ 12 2024 ເວລາ 20 ໂມງ 00 ນາທີ. ນອກຈາກນີ້, ສື່ນັກຂ່າວຈາກຫວຽດນາມຍັງໄດ້ປະເມີນວ່າທີມຊາດຫວຽດນາມຂອງໂຕເອງ ຈະສາມາດໂຄ່ນລົ້ມທີມຊາດໄທ ແລະ ທີມຊາດອິນໂດເນເຊຍໄດ້ຢ່າງແນ່ນອນ ເພື່ອກ້າວໄປເປັນແຊ້ມໃນລາຍການນີ້. ເຮົາມາເບິ່ງການກຽມຄວາມພ້ອມຂອງທີມຊາດລາວຂອງພວກເຮົາ ທີ່ຈະໄດ້ພົບກັບທີມຊາດຫວຽດນາມ ທີ່ຈະໄດ້ແຂ່ງຂັນໃນມື້ນີ້ ວ່າທັງສອງທີມມີການກຽມຄວາມພ້ອມໜ້ອຍຫຼາຍສ່ຳໃດ. ເຮົາມາເບິ່ງນຳກັນ. ເລີ່ມຈາກທີມຊາດລາວຂອງພວກເຮົາ ກໍໄດ້ມີບົດສຳພາດລະຫວ່າງໂຄ້ຊ ແລະ ບຸນພະຈັນ ບຸນກອງ ສຸດຍອດກອງໜ້າທີມຊາດລາວຂອງພວກເຮົາ ໄດ້ໃຫ້ບົດສຳພາດດັ່ງນີ້: ການກະກຽມຄວາມພ້ອມຂອງພວກເຮົາໃນປັດຈຸບັນນີ້ກໍຖືວ່າມີຄວາມພ້ອມ 100 ເປີເຊັນ ທີ່ຈະພົບກັບທີມຊາດຫວຽດນາມ, ເປັນທີມທີ່ແຂງແກ່ງ, ແຕ່ພວກເຮົາກໍບໍ່ຢ້ານ ແລະ ຈະຫຼິ້ນຕາມແຜນທີ່ໂຄ້ຊໄດ້ວາງອອກ ແລະ ທີມຊາດລາວຂອງພວກເຮົາໃນນັດການແຂ່ງຂັນນີ້ ພວກເຮົາກໍຫວັງທີ່ຈະເອົາຊະນະທີມຊາດຫວຽດນາມເຊັ່ນດຽວກັນ. ດັ່ງນັ້ນ ໃນນັດການແຂ່ງຂັນນີ້ ຢາກຂໍເຊີນຊວນພໍ່ແມ່ພີ່ນ້ອງແຟນບານທົ່ວປະເທດລາວສົ່ງກຳລັງໃຈ ຫຼື ມາເປັນກຳລັງໃຈໃຫ້ກັບທີມຊາດລາວຂອງພວກເຮົາໄດ້ ຢູ່ທີ່ຂອບສະໜາມກິລາແຫ່ງຊາດຫຼັກ 16. ສຳລັບບົດສຳພາດຂອງທີມຊາດຫວຽດນາມ ກໍຍັງຍຶດໃນຄຳເດີມວ່າທີມຊາດຫວຽດນາມຈະສາມາດເກັບໄຊຊະນະທີມຊາດລາວໄດ້ຢ່າງແນ່ນອນ. ນອກຈາກນີ້ກໍຍັງໄດ້ໃຫ້ບົດສຳພາດອີກວ່າ ທີມຊາດລາວ ແລະ ທີມຊາດຫວຽດນາມຕ່າງກໍມີຄວາມສາມາດ ແລະ ຄວາມທຸ່ມເທໃນເກມການແຂ່ງຂັນໃນນັດນີ້ຢ່າງແນ່ນອນ. ເຖິງແມ່ນວ່າພວກເຮົາຈະບໍ່ທຳນາຍສະກໍທີ່ແນ່ນອນໄດ້, ແຕ່ພວກເຮົາເຊື່ອວ່າຈະເປັນເກມການແຂ່ງຂັນທີ່ສະໜຸກສະໜານ ແລະ ໜ້າຕິດຕາມທີ່ສຸດ. ແລະ ໃນປັດຈຸບັນນີ້ທີມຊາດຫວຽດນາມໄດ້ເດີນທາງມາຮອດ ສປປ ລາວ ແລ້ວ ແລະ ເຂົາເຈົ້າກໍໄດ້ລົງຝຶກຊ້ອມເລັກນ້ອຍເພື່ອເປັນການອົບອຸ່ນຮ່າງກາຍ ແລະ ຊ້ອມແທັກຕິກເລັກໆນ້ອຍໆ ເພື່ອກຽມຄວາມພ້ອມທີ່ຈະດວນກັບທີມຊາດລາວໃນຄ່ຳຄືນນີ້. ເຮົາມາເບິ່ງຜູ້ຫຼິ້ນ 11 ຕົວຈິງຂອງທັງສອງທີມ ທີ່ຈະມີໂອກາດໄດ້ລົງສະໜາມໃນຄ່ຳຄືນນີ້. ສຳລັບທີມຊາດລາວຂອງເຮົາໜ້າຈະມາໃນລະບົບ 5-4-1 ເລີ່ມຕົ້ນຈາກ ໄຊສະຫວາດ, ສຸກພະຈັນ, ເພັດດາວັນ, ອະນັນຕະຊາ, ແສງດາວີ, ພຸດທະວົງ, ກິດາວອນ, ດາມົດ, ພຸດທະໄຊ, ໂຈນີ ແຫວນປະເສີດ ແລະ ບຸນພະຈັນ ບຸນກອງ. ສຳລັບທີມຊາດຫວຽດນາມໜ້າຈະມາໃນລະບົບ 3-4-3 ເລີ່ມຕົ້ນຈາກຜູ້ຮັກສາປະຕູ ຟີລິບ ຫງຽນ, ບຸຍ ທຽນດຸງ, ບຸຍ ອອງ, ຫງຽນ ທັນບິນ, ພາມ ຊວນມັນ, ຫງຽນ ອົງດຶກ, ທັນລອງ, ທັນໄທ, ຫງຽນ ຄວາງຮາຍ, ຫງຽນ ທຽນລິນ, ຫງຽນ ຊວນເຊີນ. ນອກຈາກນີ້ເຮົາກໍມາເບິ່ງຜົນການແຂ່ງຂັນສຳລັບກຸ່ມ A ທີ່ໄດ້ແຂ່ງຂັນໄປເມື່ອວານນີ້ ວັນທີ 8 ເດືອນ 12 2024 ທີ່ຜ່ານມາ. ກຸ່ມ A ແມ່ນໄດ້ແຂ່ງຂັນໄປແລ້ວສອງຄູ່. ຄູ່ທີໜຶ່ງແມ່ນທີມຊາດແຄມໂບເດຍ ພົບກັບທີມຊາດມາເລເຊຍ. ຜົນການແຂ່ງຂັນຂອງຄູ່ນີ້ແມ່ນທັງສອງທີມບໍ່ສາມາດກິນກັນລົງໄດ້, ສະເໝີກັນໄປ 2 ປະຕູຕໍ່ 2. ລະຫວ່າງທີມຊາດແຄມໂບເດຍ ແລະ ທີມຊາດມາເລເຊຍນີ້ແມ່ນໄດ້ແຂ່ງຂັນໃນເວລາ 17 ໂມງ 45 ນາທີ. ທີມຊາດແຄມໂບເດຍແມ່ນຢູ່ອັນດັບທີ 180 ຂອງໂລກ ແລະ ທີມຊາດມາເລເຊຍແມ່ນຢູ່ອັນດັບທີ 132 ຂອງໂລກ. ເຮົາມາເບິ່ງພາບລວມຂອງຜົນການແຂ່ງຂັນຂອງທັງສອງທີມວ່າເປັນແນວໃດ. ໃນນາທີທີ 35 ເປັນທາງວິວກິນ ຍິງປະຕູຂຶ້ນນຳໃຫ້ກັບທີມຊາດມາເລເຊຍ ອອກນຳທີມຊາດແຄມໂບເດຍໄປກ່ອນ 1 ປະຕູຕໍ່ 0 ແລ້ວກໍຈົບເຄິ່ງແລກບໍ່ມີປະຕູເພີ່ມ. ສຳລັບເຄິ່ງເວລາທີສອງ ແມ່ນທີມຊາດແຄມໂບເດຍ ໃນນາທີທີ 52 ໄດ້ປະຕູຈາກ ຄູລີແບລີ ແລະ ຕໍ່ມາໃນນາທີທີ 60 ເປັນທາງເຈົ້າບ້ານຢ່າງແຄມໂບເດຍ ແຊງຂຶ້ນນຳທີມຊາດມາເລເຊຍ 2 ປະຕູຕໍ່ 1 ໄດ້ປະຕູຈາກຕີຊາ. ຫຼັງຈາກນັ້ນທີມຊາດມາເລເຊຍກໍບໍ່ຍອມເຊັ່ນດຽວກັນ ຈົນມາຮອດໃນນາທີທີ 74 ເປັນທາງມິສເຕີ ເຟີກັສ ຍິງປະຕູຕີສະເໝີໃຫ້ກັບທີມຊາດມາເລເຊຍ ຕີສະເໝີທີມຊາດແຄມໂບເດຍໄປ 2 ປະຕູຕໍ່ 2. ຫຼັງຈາກນັ້ນກໍຈົບເກມການແຂ່ງຂັນ, ທັງສອງທີມບໍ່ມີປະຕູເພີ່ມ, ເຮັດໃຫ້ທັງສອງທີມຈົບກັນໄປແບບສຸດມັນ. ເຮົາມາເບິ່ງສະຖິຕິຫຼັງເກມ, ທີມຊາດແຄມໂບເດຍ ຍິງທັງໝົດ 13 ຄັ້ງ, ຍິງເຂົ້າກອບສອງຄັ້ງ, ຟາວ 11 ຄັ້ງ, ເຕະມຸມຫ້າຄັ້ງ, ຟຣີຄິກ 17 ຄັ້ງ. ການຄອບຄອງບານແມ່ນເປັນລອງທີມຊາດມາເລເຊຍເລັກນ້ອຍ 47 ເປີເຊັນ. ສຳລັບທີມເຍືອນຢ່າງທີມຊາດມາເລເຊຍ ຍິງໄປທັງໝົດ 12 ຄັ້ງ, ຍິງເຂົ້າກອບຫ້າຄັ້ງ, ໄດ້ລູກເຕະມຸມຫົກຄັ້ງ, ລູກຟຣີຄິກ 15 ຄັ້ງ, ໄດ້ຮັບບັດເຫຼືອງໜຶ່ງບັດ. ການຄອບຄອງບານແມ່ນເໜືອກວ່າເຈົ້າບ້ານຢ່າງທີມຊາດແຄມໂບເດຍໄປໄດ້ 53 ເປີເຊັນຕໍ່ 47 ເປີເຊັນ. ແລະ ສຳລັບຄູ່ທີສອງຂອງມື້ວານນີ້ແມ່ນໄດ້ແຂ່ງຂັນໃນເວລາ 20 ໂມງ 00 ນາທີ, ນັ້ນກໍຄືທີມຊາດຕີມໍເລສເຕ ອັນດັບທີ 196 ຂອງໂລກ ເປີດບ້ານການຕ້ອນຮັບມາເຍືອນຂອງທີມຊາດໄທ ອັນດັບທີ 97 ຂອງໂລກ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດໄທສາມາດເອົາຊະນະທີມຊາດຕີມໍເລສເຕໄປໄດ້ 10 ປະຕູຕໍ່ 0. ເລີ່ມເປີດເກມມາ ເປັນທາງທີມຊາດໄທໄດ້ປະຕູໄວໃນນາທີທີ 4 ຈາກມິສເຕີ ເດວິດ ຍິງປະຕູຂຶ້ນນຳໃຫ້ກັບທີມຊາດໄທ ອອກນຳທີມຊາດຕີມໍເລສເຕໄປກ່ອນ 1 ປະຕູຕໍ່ 0. ຕໍ່ມາໃນນາທີທີ 17 ເປັນທາງທີມຊາດໄທໄດ້ປະຕູທີສອງຈາກ ປາຕິກ ຄູສເຕເຊັນ ຍິງໃຫ້ທີມຊາດໄທຂຶ້ນນຳທີມຊາດຕີມໍເລສເຕໄປ 2 ປະຕູຕໍ່ 0. ຕໍ່ມາໃນນາທີທີ 28 ເປັນທາງສຸພະນັດ ເມືອນຕາ ຍິງປະຕູທີສາມໃຫ້ກັບທີມຊາດໄທ. ຕໍ່ມາໃນນາທີທີ 32 ເປັນທາງເບັນ ເດວິສ ຍິງປະຕູທີສີ່ໃຫ້ກັບທີມຊາດໄທຂຶ້ນນຳທີມຊາດຕີມໍເລສເຕໄປ 4 ປະຕູຕໍ່ 0. ຫຼັງຈາກນັ້ນກໍຈົບເຄິ່ງເວລາທຳອິດ, ທີມຊາດໄທນຳທີມຊາດຕີມໍເລສເຕ 4 ປະຕູຕໍ່ 0. ສຳລັບເຄິ່ງເວລາທີສອງ ເລີ່ມເກມມາໄດ້ປະມານນາທີທີ 54 ເປັນທາງສຸພະນັດ ເມືອນຕາ ຍິງປະຕູທີຫ້າໃຫ້ກັບທີມຊາດໄທ ແລະ ຫ່າງຈາກນັ້ນ 2 ນາທີ ກໍຄືໃນນາທີທີ 56 ເປັນທາງທີມຊາດໄທໄດ້ປະຕູຂຶ້ນນຳອີກຈາກລາຕີ ເຮັດໃຫ້ທີມຊາດໄທຂຶ້ນນຳຕີມໍເລສເຕ 6 ປະຕູຕໍ່ 0. ຫຼັງຈາກນັ້ນທີມຊາດໄທກໍຍັງບໍ່ຢຸດ ແລະ ບຸກຕໍ່ເນື່ອງ ຈົນມາຮອດໃນນາທີທີ 61 ເປັນທາງເສກສັນ ລາຕີ ຍິງລູກທີເຈັດໃຫ້ກັບທີມຊາດໄທ. ຕໍ່ມາໃນນາທີທີ 79 ເປັນທາງທີລະສັກ ຍິງປະຕູທີແປດໃຫ້ກັບທີມຊາດໄທ. ສຳລັບປະຕູທີເກົ້າ ແລະ ປະຕູທີ 10 ແມ່ນໄດ້ປະຕູຈາກຊ່ວງຕໍ່ເວລາພິເສດ 90 ບວກ 2 ແລະ 90 ບວກ 3 ໄດ້ປະຕູຈາກນິໂກລັດ ມິເກລສັນ ແລະ ທີລະສັກ. ຫຼັງຈາກຈົບເກມ, ເຮົາມາເບິ່ງສະຖິຕິລະຫວ່າງທີມຊາດໄທພົບກັບທີມຊາດຕີມໍເລສເຕ. ທີມຊາດຕີມໍເລສເຕນີ້ຍິງທັງໝົດຫ້າຄັ້ງ, ເຂົ້າກອບໜຶ່ງຄັ້ງ, ຟາວເຈັດຄັ້ງ, ໄດ້ລູກເຕະມຸມໜຶ່ງຄັ້ງ ແລະ ໄດ້ລູກຟຣີຄິກແປດຄັ້ງ. ການຄອງບານນີ້ແມ່ນ 40 ເປີເຊັນ. ສຳລັບທີມຊາດໄທນີ້ແມ່ນຍິງທັງໝົດ 24 ຄັ້ງ, ຍິງເຂົ້າກອບ 17 ຄັ້ງ, ຟາວຫົກຄັ້ງ, ໄດ້ລູກເຕະມຸມຫົກຄັ້ງ, ລູກຟຣີຄິກເຈັດຄັ້ງ. ການຄອງບານນີ້ແມ່ນທີມຊາດໄທຄອງບານໄດ້ເໜືອທີມຊາດຕີມໍເລສເຕ ທີ່ເຫັນໄດ້ຢ່າງຊັດເຈນ ນັ້ນກໍຄື 60 ເປີເຊັນຕໍ່ 40 ເປີເຊັນ. ສຳລັບມື້ນີ້ມີການແຂ່ງຂັນກຸ່ມ B ແຂ່ງຂັນຕື່ມອີກສອງຄູ່. ຄູ່ທີໜຶ່ງແມ່ນໄດ້ແຂ່ງຂັນໃນເວລາ 19 ໂມງ 30 ນາທີ, ທີມຊາດມຽນມາພົບກັບທີມຊາດອິນໂດເນເຊຍ. ຄູ່ທີສອງແມ່ນໄດ້ແຂ່ງຂັນໃນເວລາ 20 ໂມງ 00 ນາທີ, ທີມຊາດລາວພົບກັບທີມຊາດຫວຽດນາມ.